ະບາຍດີ. ມື້ນີ້ນີ້ກໍເປັນມື້ວັນເສົາ ອາກາດກໍດີແດ່ ເລີຍສວຍໂອກາດມາເລາະເບິ່ງໃນຕົວເມືອງວ່າມັນມີຫຍັງແດ່. ບໍ່ໄດ້ມາຍ່າງຫັດກາຍດົນແຫຼະ ຢູ່ແຕ່ບ້ານຫຼາຍ ນັ່ງແຕ່ລົດຫຼາຍ ມັນກໍຂາຈັງ ປວດແຂ້ງປວດຂາເນາະ. ກໍເລີຍມາເບິ່ງວ່າຢູ່ໃນເຂດສູນກາງເສດຖະກິດ ການຄ້າການຂາຍເປັນແນວໃດ. ສ່ວນຫຼາຍເຂົ້າມາກໍມາແຕ່ໄປບາງຈຸດທີ່ວ່າມີວຽກມີງານ ແລ້ວກໍມີຈຸດປະສົງໄປ ບໍ່ໄດ້ສວຍໂອກາດມາເລາະຫຼິ້ນຈັກເທື່ອ. ໂອເຄ ຕິດຕາມເບິ່ງນະ. ຄລິບນີ້ແມ່ນໃສ່ແວ່ນຕາ Ray-Ban Story ຖ່າຍທຳ ເພາະວ່າຍ່າງເຂົ້າມາໃນຊັອບ ຫຼືວ່າໃນໄລບຣາຣີ ມັນ ເຮົາຈະຖືກ້ອງເຂົ້າມາຖ່າຍ ມັນບໍ່ເໝາະສົມ. ເພາະສະນັ້ນໃສ່ແວ່ນຕາ ໃສ່ກາເມຣາຂອງແວ່ນຕາຖ່າຍ ເຂົາຈຶ່ງບໍ່ຮູ້ວ່າເຮົາຖ່າຍຮູບ. How much should I pay for that? It's $14. Okay. Okay, that's it. Nothing else today? No, nothing. It's on the side for you. All right. Okay. Tap on the side there. Perfect. Thank you. Thank you very much. ຊື້ໂລໂຕ້ ຊື້ໂລໂຕ້ສ່ຽງໂຊກ. ຢູ່ນີ້ແມ່ນໄລບຣາຣີ ມັນແມ່ນຫໍສະໝຸດຂອງລັດ Western Australia. ເຮົາຈະເຫັນໄດ້ ຫຼາຍໆຄົນກໍອາດຈະນອນບໍ່ພໍ ກໍເຂົ້າມາ ທັງໆທີ່ວ່າຈະມາຄົ້ນຄວ້າ ມາຊອກອ່ານ ມາຊອກຫາຄວາມຮູ້. ຫຼາຍຄົນກໍພາກັນມານອນ ສວຍໂອກາດມານອນພັກຜ່ອນຢູ່ນີ້. ອັນນີ້ເປັນຮ້ານໄວລຸ້ນ. ເຂົ້າມາເບິ່ງຮ້ານໄວລຸ້ນນີ້ກ່ອນ. ຖິງບ່ອນນີ້ແລ້ວ ຜູ້ໃດເຄີຍໄດ້ໄປປຣາກ ປະເທດເຊໂກສະໂລວາເກຍ ອາດຈະຫວນຄືນຫຼັງໄດ້. ສ່ວນຫຼາຍຜູ້ທີ່ວ່າໄປທີ່ນັ້ນແຫຼະ ຈະໄປລໍຖ້າໃຫ້ໂມງມັນຕີ. ສົມມຸດວ່າໂມງ 1 ມັນຈະຕີ 1, 2 ໂມງຈະຕີ 2, 3 ໂມງມັນຈະຕີ 3. ພວກທີ່ວ່ານັກຮົບສະໄໝກ່ອນ ເມື່ອເຖິງເວລາມັນແລ້ວ ມັນຈະມີການແຂ່ງກັນ ມີການສູ້ກັນ. ອິນໂດເນເຊຍ ເຂົາເຈົ້າມາວາງສະແດງວັດທະນະທຳຂອງເຂົາ ກໍຄືຊາວລາວເຮົາແຫຼະ ໄປວາງສະແດງວັດທະນະທຳ ພ້ອມໂປຣໂມດການທ່ອງທ່ຽວ. ອັນນີ້ແມ່ນຖະໜົນໃຈກາງຂອງເພີດຊິຕີນີ້ແຫຼະ. ເຂດນີ້ມີແຕ່ວ່າຄົນຍ່າງເລາະໄປເລາະມາຊົມ ໄປຊອບປິງ. ບັນຍາກາດກໍຄືມາເບິ່ງທາງນີ້. ຢູ່ໃນ CBD ນີ້ມັນຈະມີທັງຊອບ ແລ້ວກະທັງຮ້ານອາຫານ ທັງຫຍັງອຶກກະທຶກນັ້ນແຫຼະ. ຢູ່ໃຕ້ດິນປະມານສອງຊັ້ນ ແລ້ວຂຶ້ນມາເທິງປະມານສອງສາມຊັ້ນ ສີ່ຊັ້ນນີ້ແຫຼະ. ຜູ້ໃດມັກຢູ່ໃຈກາງເມືອງກໍຢູ່ ມາບຸກຈອງໂຮງແຮມ ຫຼືວ່າອາພາດເມັນຢູ່ແຖວນີ້. ໄດ້ຍິນບໍ່? ໄດ້ຍິນສຽງເພງອິນໂດເນເຊຍບໍ່? ເຂົາເຈົ້າພວກນັກຮ້ອງ ຄືຊິແມ່ນນັກຮ້ອງລະດັບຊາດຂອງເຂົານີ້ແຫຼະ ມາໂປຣໂມດວັດທະນະທຳ ແລະ ການທ່ອງທ່ຽວຢູ່ນີ້. ອາດຈະເຫັນຄົນສ່ວນຫຼາຍທີ່ວ່າຍ່າງໄປຍ່າງມານະ ແຕ່ລະຄົນຈະຖືແບັກທີ່ວ່າເຂົາເຈົ້າຊັອບປິງເນາະ ເຂົາມາຊື້ເຄື່ອງ ສ່ວນຫຼາຍເຄື່ອງຢູ່ໃນໃຈກາງຂອງເພີດນີ້ ສ່ວນຫຼາຍມີແຕ່ເຄື່ອງທີ່ວ່າມີແບຣນ ມີຍີ່ຫໍ້ ເປັນສິນຄ້າທີ່ວ່າມີຍີ່ຫໍ້. ອັນນີ້ແມ່ນ Myer Forex Exchange Building. Myer ແມ່ນເປັນຮ້ານຄ້າທີ່ວ່າມີຍີ່ຫໍ້ ມີລະດັບ ຮ້ານຄ້າໃຫຍ່ ຮ້ານຄ້າທີ່ວ່າລະດັບນານາຊາດ. ແລ້ວໄປທາງນັ້ນມັນກໍຍັງມີ Uniqlo ກໍມີຫຼາຍໆ. ຍ່າງໄປທາງໜ້າ ໄປທາງ Hay Street. ອັນນີ້ເຮົາຢູ່ນີ້ ຢູ່ໃນຊັ້ນເທິງ ຊັ້ນທີ 2. Nasi Padang itu kan? ມາເບິ່ງແລ້ວກະຮ້ານຄ້າຫຼາຍໆຮ້ານກໍປິດເນາະ ບໍ່ຄ່ອຍມີຄົນແໜ້ນໜາປານໃດ. ອັນນີ້ແມ່ນຮ້ານຂາຍເຄື່ອງເອ້ ເຄື່ອງເອ້ນີ້ມັນກະມີໂມງ ມີແຫວນ ມີຄຳ ມີຫຍັງອຶກກະທຶກນັ້ນລະ ປະເພດເຄື່ອງເອ້. There was like, there was Soul Origin and a few other places. Where's that? Just go through and turn right. They look like quite a good food court. And then I looked into the sneaker store. They had Jordan 1, I think the one. ລືມບ່ອນລະ ບ່ອນທີ່ວ່າຢາກໄປນີ້ແມ່ນ London Court. London Court ນີ້ຄິດວ່າຄົງຢູ່ແຖວໆນີ້. ມາຜິດບ່ອນລະ ດົນລະບໍ່ໄດ້ມາ. London Court ນີ້ຊິຢູ່ຊັ້ນນີ້ ຕາມເບິ່ງ. ເປັນຊຸບເປີມາເກັດໄປແລ້ວ. ທີ່ລອນດອນໂຄດນີ້ ໃຜໆມາກໍຢາກມາຖ່າຍຮູບຢູ່ແຖວໆນີ້ ເພາະບັນຍາກາດຂອງມັນແມ່ນບັນຍາກາດຂອງ European style. Not on the end, it'll be on the bottom. ຍາມຮ້ອນກໍເຢັນ ມານັ່ງຢູ່ ນັ່ງດື່ມກາເຟ ແຕ່ມື້ນີ້ບໍ່ມີຄົນຫຼາຍ ເພາະວ່າຄົນກໍຖືກກັກຂັງດົນແລ້ວ. ສາວໆ ຊິແມ່ນພວມໄດ້ແຕ່ງງານ ແລ້ວກໍພາກັນມາຖ່າຍຮູບຖ່າຍຮອຍຢູ່ແຖວນີ້. ມາເບິ່ງຄືນຫຼັງ ລອນດອນໂຄດ. 지금 옷에서 로즈골드보다 은색이 나아. ອັນນີ້ບັນຍາກາດຂອງ Hay Street. ອັນນີ້ແມ່ນ Hay Street ທີ່ເຮົາຢືນຢູ່ນີ້ແມ່ນ William Street. ຢູ່ນີ້ມັນກໍມີຫຼາຍ street ເດ້ ຄັນເຮົາບໍ່ເຄີຍມານີ້ກໍແມ່ນຊິຫຼົງທາງພໍ ຈະຕ້ອງ ຢູ່ນີ້ຈະມີທາງລົດໄຟ underground. ຜູ້ໃດບໍ່ເຄີຍມາຕົວເມືອງນີ້ຈະຕ້ອງໄດ້ເບິ່ງ map map ນີ້ມັນຈະໂພສໄວ້ຢູ່ໃນທຸກໆສີ່ແຍກ. ລົດບັສທີ່ເຮົາເຫັນໄປຫັ້ນແມ່ນ Black Cat Black Cat ນີ້ແມ່ນ free bus ໄປຢູ່ໃນອ້ອມແອ້ມ. ໃຈກາງຂອງ Perth City Centre Business ນີ້. ຍ່າງໄປທາງນີ້ອີກ ສີລະຊີວິດຊາວອິນໂດເນເຊຍ ກໍຢູ່ຮົງກົງ ເຂົາເຈົ້າກະຕາມພາກຕາມຫຍັງ ເວລາພັກ ຫຼືວັນເສົາວັນອາທິດ ເຂົາເຈົ້າກໍມາຊຸມແຊວກັນແນວນີ້ແຫຼະ. Everybody say hi to Chris. ປາກົດວ່າເຫັນໃບໜ້າຂອງແຕ່ລະຄົນພາກັນຍິ້ມແຍ້ມແຈ່ມໃສດີວັນນີ້ ວັນເຂົາເຈົ້າມາພົບປະສັງສັນ. ປະເພນີຂອງເຂົາເນາະ. ວັນນີ້ເຮົາຍ່າງມາທາງນີ້ ເດີນທາງລົງໄປສະຖານີລົດບັສກັບສະຖານີລົດໄຟໃຕ້ດິນ. I think this road is closed, isn't it? Yeah. Yeah, so we don't have to wait. I agree. This will remind us the road is closed. You don't have to wait for the light. ມາບ່ອນນີ້ແມ່ນສະຖານີລົດບັສໃຕ້ດິນ ຢາການສະແຄວ. ໄປທາງນັ້ນ ກໍຖືວ່າໄປເຖິງບ່ອນ RAC Tennis Court. ແກນນຳ Korean Delight ແກນນຳ. ໄປຊອກກິນອາຫານເກົາຫຼີລອງເບິ່ງ. ໂອ້ ສະຖານີລົດໄຟ ສະຖານີນີ້ນີ້ ຄືບໍ່ເຫັນລົດໄຟ. ໂອ້ ມາແລ້ວ. ປົກກະຕິລົດໄຟ ເພາະວ່າດຽວນີ້ລົດໄຟມັນມີຫຼາຍສາຍ ມີໃຕ້ດິນແດ່ ເທິງດິນແດ່ ອຶກກະທຶກ. ແຕ່ກ່ອນມັນມີແຕ່ສາຍດຽວນີ້ ມັນກໍຍາດກັນຜ່ານໄປຜ່ານມາ. ດຽວນີ້ມັນມີຫຼາຍສາຍ ກໍເລີຍ ຜູ້ໃດຈະໄປຂຶ້ນຢູ່ບ່ອນໃດກໍໄດ້ ຫຼາຍສະຖານີ. ໂອ້ ມັນມີລາຍການຫຍັງເກີດຂຶ້ນມື້ນີ້ນີ້? ແລ້ວມີຄົນມາໂດດຈ້ອງປະລາຊິດຢູ່ແຖວໆນີ້. ສົງໄສມີລາຍການປະລາຊິດຢູ່ລັງເລພາກ. ຢາແກນ ຢາແກນນີ້ມັນເປັນຊື່ຂອງເມົາລີ ແຕ່ກະບໍ່ໄດ້ຄົ້ນຄວ້າເບິ່ງປະຫວັດລະອຽດຂອງມັນ. ຢາແກນ ຢາແກນຄົງແມ່ນຊື່ຂອງຊາວອາບໍຣິຈິໂນ. ເຂົ້າມາເຂດໄຊນາທາວແລ້ວ ມັນຢູ່ໃນເຂດນອດບຣິດ ນອດບຣິດ ນອດບຣິດ ມັນກະແປກັນກັບເພີດ CBD ນີ້ແຫຼະ ແຕ່ວ່າເຂດນີ້ນີ້ສ່ວນຫຼາຍມີຕັ້ງແຕ່ຮ້ານອາຫານ ຮ້ານບັນເທີງ ຮ້ານອາຫານກະສ່ວນຫຼາຍລະແມ່ນຊາວຈີນເປັນເຈົ້າຂອງ ແລ້ວກະຊາວເອເຊຍເຮົານີ້ແຫຼະ. ໂອ້ ປາກົດວ່າຄົນອອກມາກິນອາຫານຂ້າງນອກຫຼາຍເດ້ ມື້ນີ້ກະ ເຂດນີ້ລະແມ່ນວ່າຕອນກາງຄືນມີບັນຫາຕະຫຼອດ ເພາະສະນັ້ນມັນຈຶ່ງມີ CCTV ກາເມຣາຢູ່ທົ່ວທຸກແຫ່ງ. ເພາະສະນັ້ນຂັບລົດມາເຂດນີ້ຕ້ອງລະມັດລະວັງ ເພາະສ່ວນຫຼາຍມີແຕ່ພວກຂີ້ດື້ ພວກຂີ້ເມົາ ມາທ່ຽວກັນແຖວນີ້ ພວກອັນຕະພານກໍຫຼາຍ ປົນກັນ ມີທັງຄົນຈົນ ຄົນລວຍ. ອັນນີ້ແມ່ນບ່ອນຮ້ານໂປ້ ໂຊໂປ້ ໂຊທຸກສິ່ງຢ່າງແຫຼະ ອັນນີ້ນະ. ເຂົ້າໄປໃນນີ້ຈະຕ້ອງແມ່ນຄົນມີອາຍຸຈຶ່ງເຂົ້າໄດ້ ບໍ່ມີອາຍຸຈະບໍ່ຕ້ອງເຂົ້າ. ກາງຄືນແຖວນີ້ນີ້ຖືວ່າເຕັມລະຄົນ ເພາະບ່ອນຄົນມາທ່ຽວ ທ່ຽວກິນທ່ຽວຫຼິ້ນ. ກໍກາງເວັນນີ້ກໍປະມານ 4 ໂມງໄປ ຖືວ່າຕອນເຢັນໆໄດ້ໜ້ອຍໜຶ່ງ ກໍອາດຈະມີຄົນມາເຕັມນະ. ແຕ່ເຂົ້າໄປນີ້ ເຂົ້າໄປຮ້ານນີ້ແຫຼະ ໂອດຊຽງໄຮ້. ໂອເຄ ມາອີກ ຢູ່ North Bridge ນີ້ ຢູ່ເຂດນີ້ກໍມີຄລັບ ມີໄນຄລັບ ມີຫຍັງອີກກະຖືກ ມີ ຢູ່ບ່ອນນັ້ນກໍມີຣັດຊຽນ ໄນຄລັບຣັດເຊຍອີກ. ມານັ່ງພັກຜ່ອນຢູ່ນີ້ກໍມີທີວີບິກສະກຣີນໃຫ້ເບິ່ງ ສຳລັບບ່ອນມາພັກຜ່ອນ.